ພີ່ນ້ອງ ນີ້ຄືເຮືອນສາວໂສດເດີ ເຮືອນສາວໂສດບ້ານສົບດູ ເປັນໂຮງສີເຂົ້າບູຮານພີ່ນ້ອງ. ໂຮງສີເຂົ້າໃຫຍ່ ອັນນີ້ເຂົາຮ້ອງ ໃນການຕັກນ້ຳໃສ່ນ້ຳ ແຕ່ວ່າມາໃນປັດຈຸບັນນີ້ໝາກນ້ຳເຕົ້າບໍ່ມີ ກໍເລີຍວ່າຫັນປ່ຽນຣີໄຊເຄິນເອົາຕຸກນ້ຳມັນເຄື່ອງແບບຊີ້ ຕຸກສະໄລແບບຊີ້ ເອົາມາໃຊ້ພີ່ນ້ອງ. ພີ່ນ້ອງ ຕອນນີ້ບ່າວໂນດມາຮອດບ້ານສົບຣູແລ້ວພີ່ນ້ອງເນາະ. ທາງຫຼັງບ່າວໂນດນີ້ຈະເປັນໝູ່ບ້ານສົບຣູ ໝູ່ບ້ານນີ້ຈະເປັນໝູ່ບ້ານດັ້ງເດີມຂອງຄົນໃນຊົນເຜົ່າບຣູເຮົາເນາະ. ເອົາ ດຽວໄປເບິ່ງບັນຍາກາດໝູ່ບ້ານເພິ່ນພີ່ນ້ອງ. ໝູ່ບ້ານເພິ່ນຈະຕັ້ງຢູ່ໃນພູສູງພີ່ນ້ອງເນາະ. ຄົນໃນເຂດຊົນນະບົດ ຫຼືວ່າຄົນລາວເຮົາແຕ່ຍຸກກ່ອນ ມັກຈະຕັ້ງເຮືອນຊານຕາມລິມແມ່ນ້ຳເນາະ. ອັນນີ້ກໍຄືກັນພີ່ນ້ອງ ຢູ່ທາງລຸ່ມໆໄປນີ້ເປັນແມ່ນ້ຳເຊບັ້ງຫຽງເນາະ ແລະ ຢູ່ທາງເທິງນີ້ຕາມຕີນພູນີ້ເພິ່ນຈະຕັ້ງເປັນເຮືອນຂຶ້ນ. ຖ້າວ່າເພິ່ນຕັ້ງແບບຊີ້ນີ້ກໍຄື ບັດຊ່ວງລະດູຝົນ ເວລານ້ຳມາ ນ້ຳມາກນ້ຳຫຼາຍພີ່ນ້ອງ ເຮືອນຊານບ້ານຊ່ອງເພິ່ນຈະຢູ່ໃນເຂດນີ້ນີ້ຈະບໍ່ຖ້ວມເນາະ ກ່ອນເພິ່ນຈະຕັ້ງຂຶ້ນສູງປະມານນີ້ນະ. ຖືວ່າເພິ່ນນີ້ຢູ່ສູງເຕີບພີ່ນ້ອງເນາະ ເປັນໝູ່ບ້ານດັ້ງເດີມເດີພີ່ນ້ອງຄົນນີ້. ເທື່ອຄັ້ງທີສອງທີ່ວ່າບ່າວໂນດມາໝູ່ບ້ານສົບຣູນີ້ພີ່ນ້ອງເນາະ ເປັນໝູ່ບ້ານທີ່ວ່າໜ້າສົນໃຈ. ບ້ານຊວນນີ້ແມ່ເອີຍ ສະບາຍດີ. ໂອ້ ສະບາຍດີ ສະບາຍດີ. ແລ້ວໄຮ່ແລ້ວເນາະ. ໂອ້ ໝູ່ບ້ານເພິ່ນງາມອີ່ຫຼີພີ່ນ້ອງ 360 ອົງສາຈະເປັນພູເຂົາທັງໝົດເລີຍ. ໂອ້ ແນມໄປສຸດລູກຫູລູກຕາພູເຂົານີ້ເນາະ. ແມ່ຊິໄປໃສ? ເປາະຈະແຫຼະ ເປີດດົງ ໄປເກັບຜັກ. ເພິ່ນບໍ່ເຂົ້າໃຈພາສາລາວ. ບ່າວໂນດກໍບໍ່ເຂົ້າໃຈພາສາເພິ່ນຄືກັນ. ຕ່າງຄົນກໍຕ່າງບໍ່ເຂົ້າໃຈ. ເອົາ ໄປ ໄປ ເປາະໆ ແມ່ເອີຍ. ໝູ່ບ້ານເປັນໝູ່ບ້ານທີ່ວ່າສະອາດເດີພີ່ນ້ອງເນາະ. ສັງເກດເດີ່ນເຮືອນຊານເພິ່ນນີ້ບໍ່ໄດ້ເປື້ອນໃດ ບໍ່ມີຂີ້ເຫຍື້ອໃດ. ເພິ່ນເກັບລະອຽດສະອາດ. ນີ້ ຫວ່າງຈຸດນີ້ກໍຄືຫວ່າງຜິງໄຟເພິ່ນ. ໜາວໆ ແລ້ວດັງໄຟຜິງຢູ່ນີ້. ສະແງດເນາະ ສະແງດລະຢູ່ນີ້. ບ້ານຊວນນີ້ລະ. ເອົາ ຕາມບໍລິເວນເຮືອນຊານເພິ່ນເນາະ ກະມີຂຸມລະເບີດພີ່ນ້ອງ ນີ້ເຫັນບໍ່? ຢູ່ຫວ່າງນີ້ນີ້ເປັນຂຸມລະເບີດ ຫຼືວ່າຂຸມບອມແຕ່ສະໄໝສົງຄາມໂຮຈິມິນ. ແຕ່ວ່າມາໃນປັດຈຸບັນນີ້ ຊາວບ້ານເຂົາເຈົ້າເອົາໄວ້ເຮັດເປັນຮົ້ວເປັນສວນຕ່າງໆ ລ້ຽງແບ້ແດ່ ປູກຝັງໃສ່ແດ່ພີ່ນ້ອງ. ບາງຄົນນີ້ເຮັດເປັນຄອກໄກ່ ຄອກເປັດຄອກໄກ່ກໍຢູ່ນີ້ເນາະ. ເອົາ ດຽວຍ່າງເລາະຂຶ້ນໄປສູງໆພຸ້ນພີ່ນ້ອງເນາະ. ເຮືອນຊານເພິ່ນຢູ່ທາງນີ້ນີ້ເປັນເຮືອນຊານທີ່ວ່າດັ້ງເດີມອີ່ຫຼີໃດເນາະ. ຂຶ້ນໄປພຸ້ນ ເຫັນບໍ່? ໂນນໆ ຂຶ້ນໄປພຸ້ນ. ເວລາເຮົາແນມລົງມານີ້ ບັນຍາກາດຢູ່ນີ້ຈະດີພີ່ນ້ອງເນາະ. ເປັນໝູ່ບ້ານທີ່ວ່າ ໂອ້ ໜ້າສົນໃຈຫຼາຍພີ່ນ້ອງ. ງາມຫຼາຍ ຄັກຫຼາຍເນາະ. ດຽວຍ່າງໄປເບິ່ງບັນຍາກາດກັນກ່ອນພີ່ນ້ອງ. ສ່ວນຫຼາຍຊາວບ້ານເຂົາເຈົ້າຈະເຮັດຮົ້ວເຮັດສວນປູກຝັງຕ່າງໆເນາະ. ກໍຄືການປູກຝັງຢູ່ທາງນີ້ນີ້ຈະບໍ່ໄດ້ມີສານເຄມີເດີພີ່ນ້ອງເນາະ ຈະບໍ່ໄດ້ມີສານເຄມີ. ພືດພັນທີ່ວ່າເພິ່ນປູກມານີ້ກໍຄືພືດພັນປອດສານພິດພີ່ນ້ອງເນາະ. ພືດພັນປອດສານພິດນີ້ຄືກ້ວຍສຸກຂຽວ ຂີ້ໝູ ຂີ້ແບ້ ຂີ້ງົວ ໄດ້ເພິ່ນເອົາມາໃສ່ເນາະ. ອັນນີ້ກໍຄືກັນນີ້ ໂອ້ ມີຜັກກາດພີ່ນ້ອງ ມີຜັກກາດ ມີໝາກເຜັດເນາະ ເພິ່ນປູກຢູ່ນີ້. ຢູ່ຈຸດນີ້ເປັນຈຸດທີ່ວ່າເພິ່ນຕຳເຂົ້າ ລ້ຽງໄກ່ໄປພ້ອມ ລ້ຽງໝູໄປພ້ອມພີ່ນ້ອງເນາະ. ນີ້ຈຸດເພິ່ນຕຳເຂົ້າ ມີຄອກເປັດຄອກໄກ່ພີ່ນ້ອງ. ອັນນີ້ກໍຄືໝູສາຍພັນພື້ນບ້ານເດ້ ໝູໂຕນີ້ສາຍພັນພື້ນບ້ານຂອງເພິ່ນເນາະ. ສ່ວນຫຼາຍເຂົາຈະລ້ຽງໝູແບບຊີ້ ເຂົາລ້ຽງປ່ອຍພີ່ນ້ອງ ໝູນີ້ເຂົາຈະລ້ຽງປ່ອຍເລີຍ. ໂອ້ ຄົກນີ້ຈະເປັນຄົກບູຮານເດ້ ໂຮງສີເຂົ້າບູຮານພີ່ນ້ອງ ໂຮງສີເຂົ້າໃຫຍ່ ອັນນີ້ເຂົາຮ້ອງ ບັກໃຫຍ່ໆນະເນາະ ອຸ້ມປະມານສອງຄົນພີ່ນ້ອງເອີຍເນາະ. ຕົ້ນໄມ້ຕົ້ນນີ້ໃຫຍ່ອີ່ຫຼີເລີຍ ເຮັດເປັນລວດລາຍອີກນະ ເພິ່ນຈະເຮັດເປັນລວດລາຍແບບຊີ້ ເຮັດເປັນລວດລາຍແບບຊີ້ເລີຍ. ເຮັດລວດລາຍຊົນເຜົ່າ ຈຸດນີ້ກໍຄືຈຸດຕຳເຂົ້າເພິ່ນເນາະ. ຫຼັງຈາກທີ່ວ່າຕຳເຂົ້າແລ້ວປຶບ ເພິ່ນກະນີ້ ເອົາສາກມາປະໄວ້ນີ້ພີ່ນ້ອງເນາະ. ເວົ້າແລ້ວເຂດບ້ານເພິ່ນນີ້ເປັນເຂດບ້ານທີ່ວ່າສະອາດພີ່ນ້ອງເນາະ, ມັກຄວາມສະອາດໄດ໋ ຊົນເຜົ່ານີ້ ມັກຄວາມສະອາດ. ເຮືອນຊານເພິ່ນນີ້ແປ້ນຄັກອີ່ຫຼີເລີຍ ເຮືອນຊານເພິ່ນ. ກິດຈະກຳກໍບໍ່ມີຫຍັງຫຼາຍເດີພີ່ນ້ອງເນາະ, ກິດຈະກຳຢູ່ທາງເຂດນີ້ ມີແຕ່ວ່າບ່າວໂນ່ຈະມາຖ່າຍວິວໝູ່ບ້ານໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ໝູ່ບ້ານນີ້ເປັນໝູ່ບ້ານທີ່ວ່າວິວງາມທີ່ສຸດແຫຼະ ຢູ່ໃນເຂດພະບັງພີ່ນ້ອງ, ເພາະວ່າໝູ່ບ້ານເພິ່ນຈະຢູ່ສູງ ແລ້ວກະຈະໄດ້ຢູ່ສູງ ແລ້ວກະຈະໄດ້ເຫັນວິວເນາະ. ເວລາເຮົາແນມມາແຕ່ທາງພາກເບື້ອງນັ້ນພີ່ນ້ອງ ຫຼືວ່າມາແນມມາແຕ່ທາງຫົວພູພະບັງຫັ້ນ ເຮົາຈະແນມເຫັນໝູ່ບ້ານເພິ່ນເນາະ. ເປັນໝູ່ບ້ານທີ່ວ່າບໍ່ໃຫຍ່ ແຕ່ວ່າມີມົນສະເໜ່ກໍຄືທຳມະຊາດແບບຊີ້ແຫຼະເນາະ. ນີ້ ເຮືອນເຂົາເຈົ້ານີ້ເປັນເຮືອນຊົງເກົ່າຊົງເດີມພີ່ນ້ອງ. ເຮືອນຄົນຊົນເຜົ່າເຮົານີ້ຈະເຮັດແບບຊີ້ທັງໝົດເລີຍເນາະ. ມຸງໃບຕອງຄໍ້ ແຕ່ສະໄໝກ່ອນກໍແບບນີ້ ແຕ່ວ່າມາໃນປັດຈຸບັນນີ້ກໍມີຢູ່ພີ່ນ້ອງເອີຍເນາະ. ເອົາ ເວລາເຮົາແນມລົງໄປແບບຊີ້ ເຮົາຈະເຫັນວິວເຮືອນຊານເພິ່ນ ວິວທຳມະຊາດເນາະ ບັກງາມໆເລີຍ. ວິວ 360 ອົງສານີ້ແມ່ນພູເຂົາອ້ອມຮອບເດີພີ່ນ້ອງ. ໝູ່ບ້ານເພິ່ນເນາະ ເປັນພູເຂົາອ້ອມຮອບລ້ວນໆເລີຍ. ເຮືອນຊານຢູ່ໃນເຂດນີ້ຄືເຫັນພີ່ນ້ອງເນາະ ເປັນເຮືອນຊານດັ້ງເດີມ. ເຂົາຈະເອົາໃບຕອງຄໍ້ນະມຸງເນາະ ໃບຕອງຄໍ້ມາມຸງ ແລ້ວເປັນໄມ້ເຮ້ຍໄມ້ພາງແຫຼະ ທີ່ວ່າມາແອ້ມຝາເຮືອນ. ເຮືອນນີ້ແມ່ນເຮືອນຊາວໂສດພີ່ນ້ອງເນາະ. ຕົວນີ້ຈະເປັນເຮືອນຊາວໂສດ. ເຂົາຈະຢູ່ກັນແບບຊີ້ໄດ໋. ອາກາດໜາວໆນີ້ຈະບໍ່ມີໃຜແຫຼະລົງມາເຮືອນມາຊານພີ່ນ້ອງ ໜາວສະແງດເນາະ. ສະບາຍດີ ສະບາຍດີ. ເບິ່ງ ສ່ອງເບິ່ງກ່ອນ ໃຜຢູ່ໃນນີ້? ສະບາຍດີບັກຫຼ້າ. ອັນນີ້ລູກໆຫຼານໆ. ຈາແກ້ວມາ ນັ່ງລົງ ນັ່ງລົງ ກິນຂະໜົມ. ສະແງດເນາະ ໜາວ ໜາວແລ້ວຢູ່ເຮືອນຢູ່ຊານແຫຼະ ລູກໆຫຼານໆ ພີ່ນ້ອງເອີຍ. ຈັກໜ່ອຍໄປຫາເດີ. ອັນນີ້ເຮືອນກະມູນບໍ່? ແມ່ນບໍ່? ໂອ້ ສະບາຍດີ. ອ້າຍລະບໍ່ໄດ້ກິນຂະໜົມ. ຊິໄປໃສເຈົ້າ? ຈັບເອົາ ຂອບໃຈ. ຄືຊິບໍ່ເຂົ້າໃຈ ບໍ່ຮູ້ເດັກນ້ອຍ ບໍ່ຕິພີ່ນ້ອງເອີຍເນາະ. ເອົາ ຂອບໃຈນະລູກ. ໃຫ້ໝົດຄູ່ຄົນ ໃຫ້ໝົດຄູ່ຄົນ. ຜູ້ໃດຂີ້ໄຫ້ເມື່ອກີ້ນີ້? ຜູ້ນີ້ ລູກຫຼານໆ. ລູກຈະໝົດບໍ່ນີ້? ນ້ອງ. ໂອ້ ນ້ອງ. ລູກເຮົາມີຜູ້ດຽວນີ້ແຫຼະ. ຜູ້ນັ້ນບໍ່? ເອົາ ເອົາຂະໜົມ. ເອົາໄວ້ ຈັບເອົາ ຈັບເອົາ ຈັບເອົາໃຫ້ແດ່. ເອີ ໃຈ. ໜາວເນາະ. ຜູ້ນີ້ບໍ່ນຸ່ງຮອດເສື້ອແຂນຍາວເລີຍ. ຜູ້ນີ້ກໍບໍ່ນຸ່ງເສື້ອແຂນຍາວເລີຍ. ໜາວຂີ້ມູກປອດໆຢູ່. ນີ້ໄດ໋ພີ່ນ້ອງເອີຍ ເດັກນ້ອຍໃນຊົນນະບົດເຮົາ ຫາກແຕ່ວ່າຄວາມຊິນເຄີຍແຫຼະເນາະ. ເພາະວ່າເດັກນ້ອຍໃນເມືອງມາຢູ່ແບບຊີ້ບໍ່ໄດ້ເລີຍ ເປັນໄຂ້ແຫຼະ ບໍ່ສະບາຍໂຕແຫຼະ. ອັນນີ້ເພິ່ນຍັງວ່າຢູ່ໄດ້ພີ່ນ້ອງເນາະ ເຂົາເຄີຍຢູ່ແລ້ວ. ເອົາ ໄປກ່ອນເດີ ພໍ່ໄປກ່ອນເດີ ລຸງໄປກ່ອນເດີ. ຮ້ອງຈົນໝົດເລີຍ. ສະບາຍດີກະມູນ. ໃສ ລີ້ຢູ່ໃສດຽວນີ້? ເອີ ພາກັນຢູ່ໃນເຮືອນ. ເບິ່ງໆໆ ພີ່ນ້ອງ ອັນນີ້ຄືເຮືອນສາວໂສດ. ດຽວໆໆ ບ່າວໂນດເອົາອັນນັ້ນກ່ອນ ສ່ອງ ຖ່າຍສ່ອງເບິ່ງກ່ອນ. ຄືເຮືອນກະມູນ. ສະບາຍດີ. ບໍ່ໄປເປີຍເດີບໍ່? ສະແງດເນາະ. ເອົາມາກິນຂະໜົມໄໝ? ມາເອົາຂະໜົມ. ໂຕ ອັນນີ້ເຮືອນຜູ້ສາວບໍ່? ເຮືອນສາວໂສດບໍ່ອັນນີ້? ແມ່ນ. ນັ່ງລົງ ນັ່ງລົງ ດຽວອ້າຍຊິຖາມ ນັ່ງລົງ. ເອີ ອັນນີ້ຄືເຮືອນສາວໂສດ. ຊຸເຈົ້າບໍ່ມີແຟນບໍ່ຊະ? ບໍ່ມີຜູ້ບ່າວມາລົມບໍ່? ບໍ່ມີ. ເອີ ໝູ່ຄູ່ກັນເລີຍ ໝູ່ກັນສາມຄົນນີ້. ແມ່ນ. ເປັນໝູ່ກັນສາມຄົນ. ເຈົ້າຊື່ຫຍັງເຈົ້ານະ? ຊື່ນາງຫຼໍ່. ຊື່ນາງຫຼໍ່. ອັນນັ້ນເດ້ ຜູ້ນັ້ນເດ້ ໝູ່ເຈົ້າສອງຄົນຊື່ຫຍັງ? ເປັງ. ເປັງກັບ ໄພ. ໄພ. ເປັນສາວໂສດ ສາວໂສດບ້ານສົບຣູ. ພີ່ນ້ອງ ນີ້ຄືເຮືອນສາວໂສດເດີ ເຮືອນສາວໂສດບ້ານສົບຣູ ເປັນໝູ່ບ້ານທີ່ວ່າເພິ່ນຍັງຮັກສາຮີດຄອງປະເພນີຢູ່ເນາະ. ຄືມາເຮັດເຮືອນສາວໂສດ ຄືມາຢູ່ພີ້ ຢູ່ ອອກຈາກພໍ່ຈາກແມ່ແລ້ວມາຢູ່ນີ້ ມານອນຢູ່ນີ້ບໍ່ຕອນແລງ? ເອົາ ໃຫ້ເຈົ້າ ຈັບເອົາ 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 ຈັບເອົາ. ໃສພຸ້ນນະ ມາເອົາໄດ້ແມ ຂະໜົມນະ ມາ ເປາະ ເປາະ. ອ້າຍກໍເວົ້າພາສາບຣູໄດ້ໜ້ອຍໜຶ່ງ ບາງຄຳກໍບໍ່ເຂົ້າໃຈຊ້ຳ. ລາວບໍ່ຮູ້ພາສາເຈົ້າ. ບໍ່ຮູ້ເລີຍບໍ່ນະ? ເຈົ້າຮູ້ເນາະ ຮູ້ໜ້ອຍໜຶ່ງ. ບອກກັບລາວມາໄວ້ ຈາແກ້ວ. ອາຍພີ່ນ້ອງ ສາມຄົນນີ້ຄືນ້ອງໆເພິ່ນຢູ່ໃນບ້ານສົບຣູ ເປັນໝູ່ບ້ານນ້ອຍໆເນາະ ທີ່ວ່າຮັກສາຮີດຄອງປະເພນີ. ນ້ອງໆນີ້ສາມຄົນນີ້ແມ່ນເພິ່ນບໍ່ໄດ້ຢູ່ໃນເຮືອນນຳພໍ່ນຳແມ່ ກະເພິ່ນເຮັດເຮືອນຕູບນ້ອຍໆຢູ່. ເຮືອນນີ້ພໍ່ແມ່ເຮັດໃຫ້ບໍ່? ພໍ່ແມ່ເຮັດໃຫ້. ເຈົ້ານະເປັນເຈົ້າຂອງເຮືອນ? ຜູ້ຢູ່ໃນພຸ້ນ ເຈົ້າຂອງເຮືອນນະ. ຕອນແລງລະພາກັນນອນຢູ່ນີ້? ຖ້າວ່າມີຜູ້ບ່າວມາຫຼິ້ນນຳ ເຂົາຫຼິ້ນຢູ່ໃສຊະ? ເຂົາມາຫຼິ້ນຢູ່ນີ້ບໍ່? ສ່ວນຫຼາຍບ້ານໃດມາຫຼິ້ນນຳ? ມີບໍ່? ມີຄົນມາຫຼິ້ນຢູ່ບໍ່? ມີ. ນັ່ງລົມກັນອີເອາະນະເນາະ. ເອົາ ປັນໝູ່ເຈົ້າໜ່ອຍເດີ. ອັນນີ້ອ້າຍໃຫ້ໝູ່ເຈົ້າປັນກັນ ບໍ່ຫຼາຍ ອ້າຍຍາຍນ້ອງໆຫຼາຍຄົນ. ບາງເຮືອນກໍອາຍພີ່ນ້ອງ ຄືຈັ່ງຊີ້ແຫຼະເນາະ. ເປັນເຮືອນທີ່ພໍ່ແມ່ເພິ່ນສ້າງໃຫ້. ຖ້າວ່າປຽບກັບບ້ານເຮົາກໍຄືເຮືອນຫຼັງໜຶ່ງແລ້ວມາຂັ້ນຫ້ອງ, ແຕ່ວ່າເຮືອນຊານເຂົາເຈົ້າຢູ່ທາງເຂດນີ້ເປັນເຮືອນທີ່ວ່າຫຼັງນ້ອຍພີ່ນ້ອງ, ຫຼັງນ້ອຍແລ້ວເຂົາແຫຼະມາຂັ້ນແບບຊີ້ເອົາເນາະ, ມາສ້າງເປັນຫ້ອງແບບຊີ້ເອົາໃຫ້, ເປັນສ້າງເປັນເຮືອນຕູບນ້ອຍໆແບບຊີ້ໃຫ້ເນາະ. ເວລາທີ່ວ່າມີຜູ້ບ່າວມາຫຼິ້ນນຳເນາະ, ຜູ້ສາວສາມຄົນນີ້ຖືກໃຈ ເຂົາກໍຈະຫຼິ້ນນຳ. ຖ້າວ່າເຂົາບໍ່ຖືກໃຈ ເຂົາກໍຈະບໍ່ຫຼິ້ນນຳໄດ໋ພີ່ນ້ອງເອີຍເນາະ, ຄືເຂົາຈະບໍ່ລົມນຳເລີຍນະເນາະ. ບໍ່ແມ່ນວ່າຄວາມອາຍພີ່ນ້ອງ, ເຂົາກໍຕ້ອງເບິ່ງກ່ອນວ່າເປັນຄົນແນວໃດທີ່ວ່າມາຫຼິ້ນໃນເຮືອນໃນຊານເຂົາເນາະ. ສະແງະເນາະ ນີ້ອັດປະຕູເຂົ້າໄປແລ້ວ. ຈັກໜ້ອຍຄ່ຳໆມານີ້ມີຜູ້ບ່າວມາຫຼິ້ນນຳແນ່ນອນພີ່ນ້ອງເອີຍ. ເອົາ ນີ້ຄືເຮືອນສາວໂສດຢູ່ໃນບ້ານສົບລູພີ່ນ້ອງເອີຍ. ຖ້າວ່າໃຜສົນໃຈຢາກມາຫຼິ້ນນຳສາວໂສດກະມາໄດ້ ແຕ່ວ່າຕ້ອງໄດ້ຕິດຕໍ່ບ່າວໂນດກ່ອນເດີ. ເອົາ ຍ່າງກັນຕໍ່ພີ່ນ້ອງເນາະ. ໝູ່ບ້ານສູງ ໝູ່ບ້ານທີ່ວ່າຢູ່ໃນຕີນພູສູງ ກໍຄືໝູ່ບ້ານສົບລູ. ບັນຊວນ ສະບາຍດີ ສະບາຍດີ ສະບາຍດີ. ອາຈໍ ອາຈໍ ອາຈໍ. ໂອ້ ເຮືອນຫຼັງນີ້ຢູ່ສູງກວ່າໝູ່ເລີຍ. ປາໂຕ ວິວ 360 ອົງສາ. ເອົາ ໃຫ້ດົມ ໃຫ້ດົມກ່ອນ. ເອົາ ອໍ ວິວ 360 ອົງສາພີ່ນ້ອງ ເບິ່ງນຳກັນນີ້. ອັນນີ້ເພິ່ນຮ້ອງພູຫຍັງອ້າຍ? ພູຫຍັງໂຕນີ້? ພູນີ້? ພູສະເຄ. ພູສະເຄ. ໂອ້ ພູສະເຄເດີພີ່ນ້ອງ. ພູສະເຄນີ້ເປັນພູທີ່ວ່າຢູ່ລຽບຕາມແມ່ນ້ຳເຊບັ້ງຫຽງເນາະ. ຕາມນ້ຳ ຕາມຢູ່ພຸ້ນ. ໂຕນັ້ນພູກອກ. ພູກອກນັ້ນ. ພູກອກ. ນີ້ ນີ້ພູກອກ. ໂຕພຸ້ນບໍ່? ບໍ່ແມ່ນ ນີ້ພູກອກ. ໂຕພຸ້ນ. ໂອ້ ຫົວແຫຼມໆນະ. ຫົວແຫຼມໆນະ. ຫົວແຫຼມໆນະ ພູກອກພີ່ນ້ອງ. ພຸ້ນ ພຸ້ນໃດເນາະ. ເລາະລຽບໄປນີ້ແມ່ນພູຫຍັງເກາະ ລືມຊື່ແລ້ວ. ພູສະເຄ. ພູສະເຄ. ບ່າວໂນດກໍບໍ່ຮູ້ຊື່ພີ່ນ້ອງເອີຍ. ອັນນັ້ນ ອັນເຮົາເຫັນແຫຼມໆຢູ່ພຸ້ນນະ ເພິ່ນຮ້ອງວ່າພູກອກເນາະ. ເຂດນັ້ນນະຈະເປັນເຂດທີ່ວ່າຕິດຊາຍແດນລາວຫວຽດນາມ. ອອກໄປປະມານບໍ່ເກີນ 20 ກິໂລແມັດພີ່ນ້ອງ ກໍຮອດແຫຼະ ຊາຍແດນລາວຫວຽດນາມ ເຂດນັ້ນເນາະ. ແລະ ອັນນີ້ພູກະເຊນີ້ເປັນພູທີ່ວ່າເລາະລຽບຕາມເຊບັ້ງຫຽງພີ່ນ້ອງເນາະ ໄປຮອດອັນຈຸດສຸມພະບັງເນາະ ແລ້ວກໍຂັ້ນລະຫວ່າງຈຸດສຸມລາໂກພີ່ນ້ອງເນາະ ກັບຈຸດສຸມພະບັງໄວ້. ພາກເບື້ອງນັ້ນຈະເປັນພາກແມ່ນ້ຳເຊບັ້ງຫຽງເລີຍໄດ໋ພີ່ນ້ອງເອີຍເນາະ. ເຮົາແນມໄປນະ ອໍ ໂຕ ຖືວ່າເປັນວິວທີ່ວ່າສວຍງາມອີ່ຫຼີເນາະ ວິວສວຍງາມຫຼາຍ. ໂອ້ ອັນນີ້ຊິໄປຕັກນ້ຳບໍ່? ຕັກນ້ຳຢູ່ທາງໃດ? ນີ້ຢູ່ຫ້ວຍນີ້. ໂອ້ ຢູ່ລຸ່ມນີ້. ຢູ່ລຸ່ມ. ໄປອາບນ້ຳພ້ອມ ແລ້ວກໍຕັກນ້ຳມາເລີຍ. ຄືໄປເປີຍເດີພີ່ນ້ອງ ເປີຍເດີ ແລ້ວກໍຕັກນ້ຳມານຳ. ພຸ້ນເຫັນບໍ່ ວິວໝູ່ບ້ານເພິ່ນ ແນມໄປ 360 ອົງສາ ເປັນວິວພູສູງເນາະ. ໝູ່ບ້ານນີ້ຈະຢູ່ທ່າມກາງຫຸບເຂົາເລີຍ. ໂອ້ ງາມຂະໜາດເລີຍ. ຖ້າຖືກຊ່ວງຝົນຕົກນີ້ ຄືຊິມີທະເລໝອກເນາະ ເປັນທະເລໝອກແລ້ວເນາະ ໃນຫົວພູນີ້ເນາະ ເປັນເຝືອຂາວໆເລີຍພີ່ນ້ອງເອີຍ. ໂຕ ຄັກຂະໜາດເລີຍພີ່ນ້ອງ ຄັກຂະໜາດເລີຍ. ຕຸກອັນນີ້ສຳລັບຢູ່ໃນເຂດເມືອງເຮົານີ້ຈະບໍ່ໄດ້ໃຊ້ກັນ ແຕ່ວ່າຢູ່ໃນເຂດຊົນນະບົດພີ່ນ້ອງ ຫຼືວ່າເຂດຊົນເຜົ່າ ເພິ່ນຈະກັບເອົາມາຣີໄຊເຄິນ ເອົາມາໃຊ້ ກໍຄືຕຸກນ້ຳມັນເຄື່ອງພີ່ນ້ອງ ແລ້ວກໍມີຕຸກສະໄລພ້ອມເນາະ. ແຕ່ກ່ອນເພິ່ນຈະໃຊ້ໝາກນ້ຳເຕົ້າໃນການຕັກນ້ຳໃສ່ນ້ຳ ແຕ່ວ່າມາໃນປັດຈຸບັນນີ້ໝາກນ້ຳເຕົ້າບໍ່ມີ ກໍເລີຍວ່າຫັນປ່ຽນຣີໄຊເຄິນເອົາຕຸກນ້ຳມັນເຄື່ອງແບບຊີ້ ຕຸກສະໄລແບບຊີ້ເອົາມາໃຊ້ພີ່ນ້ອງເນາະ. ອ້າວ ນີ້ກໍຄືວິຖີຊີວິດປະຈຳວັນຂອງແມ່ຍິງລາວຢູ່ໃນເຂດຊົນນະບົດເນາະ. ໄປຕັກນ້ຳກະຜູ້ຍິງແດ່ຜູ້ຊາຍແດ່ ປັບປ່ຽນກັນໄປພີ່ນ້ອງເນາະ. ເຄື່ອງໃຊ້ຕ່າງໆນີ້ຈະເປັນເຄື່ອງໃຊ້ແຕ່ສະໄໝກ່ອນ ຈະເປັນອັນນັ້ນເລີຍນີ້ ອາລູມີນຽມພີ່ນ້ອງ. ບໍ່ແມ່ນແຕ່ສະໄໝສົງຄາມພຸ້ນລະນີ້ ເຄື່ອງໃຊ້ນີ້ ແຕ່ດົນແລ້ວບໍ່? ຫຼາຍປີແລ້ວເນາະ. ກະຊົ່ວປາຍ. ຈັກປີລະເຄື່ອງ? ໂອ້ ເຖິງ 10 ປີ. ແຕ່ໂຕນີ້ນີ້ສຳຄັນກວ່າໝູ່ ໂຕນີ້ແຕ່ສະໄໝສົງຄາມເລີຍ. ສົງຄາມ. ຄຸໂຕນີ້ນີ້ແຕ່ສະໄໝສົງຄາມເລີຍພີ່ນ້ອງ. ໄປຕັກນ້ຳ. ຄຸໂຍມເນາະ. ຄຸໂຍມ. ເຮືອນອ້າຍເພິ່ນ ເອື້ອຍເພິ່ນນີ້ຢູ່ກັນເຈັດຄົນພີ່ນ້ອງ ມີລູກຫ້າຄົນ ພໍ່ແມ່ພໍດີເຈັດຄົນພີ່ນ້ອງເອີຍເນາະ. ເຮືອນຊານຫຼັງນີ້ນີ້ເປັນເຮືອນຊານທີ່ວ່າຫຼັງບໍ່ໃຫຍ່ ຢູ່ກັນເຈັດຄົນ. ເຮືອນຫຼັງນີ້ຈະມີຫ້ອງນອນຫ້ອງໜຶ່ງ ແລ້ວກະມີເຮືອນຄົວພ້ອມພີ່ນ້ອງ. ເອົາ ເຮືອນຄົວເພິ່ນນີ້ກະຄືເຫັນເນາະ ຢູ່ທາງເຂດຊົນນະບົດເຮົານີ້ຈະມີຫິ້ງຕາກເຂົ້າ. ນີ້ຄືຫິ້ງຕາກເຂົ້າເພິ່ນ ເຂົ້ານີ້ໂດຍສະໄລກໍຄືເຂົ້າໄຮ່ເນາະ ເຂົ້າໄຮ່ເຂົ້ານາ ເພິ່ນຈະຕາກໄວ້ນີ້ ໃນຊ່ວງລະດູຝົນ. ຖ້າວ່າເຮົາບໍ່ເຮັດຫິ້ງໄວ້ຈັ່ງຊີ້ນີ້ ເວລາເຮົາໄປຕຳເຂົ້ານີ້ຕຳບໍ່ໄດ້ພີ່ນ້ອງ ກໍເລີຍວ່າຈຳເປັນຕ້ອງໄດ້ເຮັດເນາະ. ເຮືອນຄົວເພິ່ນກໍຢູ່ນີ້ເລີຍໄດ໋. ນີ້ກໍຄືຂີ້ຕາໄຟເພິ່ນເນາະ. ທາງບ້ານເພິ່ນນີ້ຈະບໍ່ໄດ້ໃຊ້ຖ່ານ ຫຼືວ່າໃຊ້ແກັສຫຸງຕົ້ມຄືບ້ານເຮົາ ແຕ່ວ່າບ້ານເພິ່ນນີ້ຈະໃຊ້ແຕ່ດ້ວນຟືນແບບຊີ້ພີ່ນ້ອງ. ຟືນເອົາມາແຕ່ສວນແຕ່ໄຮ່ ຫຼືວ່າເປັນໄມ້ຢາງບົງເກົ່າ ເອົາມາເປັນເຊື້ອເພີງ ເອົາໄວ້ແຕ່ງຢູ່ຄົວກິນຕ່າງໆ. ເອົາ ອັນນີ້ກໍຄືທາງໃນເຮືອນເພິ່ນພີ່ນ້ອງເນາະ ຄືເປັນເຮືອນຫຼັງບໍ່ໃຫຍ່ປານໃດ ແຕ່ວ່າເຮືອນທາງເຂດນີ້ຈະເປັນເຮືອນຊົງແບບຊົນເຜົ່າບຣູເນາະ. ໄມ້ເຮ້ຍໄມ້ພາງເພິ່ນເອົາມາເຮັດເປັນຝາກະແຕະແອ້ມເຮືອນພີ່ນ້ອງ ແລ້ວກະອັນນັ້ນເອົາມາເຮັດເປັນພື້ນເຮືອນເນາະ. ເອົາ ຖ້າວ່າມີເງິນມີຄຳໄປຕໍ່ໜ້າ ເພິ່ນອາດຈະໄດ້ເຮັດເຮືອນຫຼັງໃໝ່ເນາະ. ບາງຄອບຄົວທີ່ວ່າມີເງິນມີຄຳແລ້ວ ເຂົາກໍຍົກເຮືອນໃໝ່ ເຮັດຫຼັງໃໝ່ໝົດພີ່ນ້ອງເນາະ. ເຮັດເປັນໄມ້ທີ່ວ່າມັນແໜ້ນໜາກວ່າເກົ່າ ຄົງທົນກວ່າເກົ່າເນາະ. ເອົາ ພີ່ນ້ອງ ມື້ນີ້ບ່າວໂນດກໍໄດ້ພາພໍ່ແມ່ພີ່ນ້ອງມາທີ່ໝູ່ບ້ານສົບຣູ. ໝູ່ບ້ານສົບຣູນີ້ເປັນໝູ່ບ້ານໜຶ່ງທີ່ຢູ່ລຽບກັບແມ່ນ້ຳສົບຣູນັ້ນເອງພີ່ນ້ອງເນາະ. ເປັນໝູ່ບ້ານທີ່ວ່າຢູ່ພູສູງພີ່ນ້ອງ ແລະກະມີວິວພູເຂົານີ້ 360 ອົງສາເນາະ. ເປັນໝູ່ບ້ານດັ້ງເດີມ ໝູ່ບ້ານຊົນເຜົ່າບຣູເນາະ ຢູ່ທາງເຂດຈຸດສຸມພະບັງ ເມືອງເຊໂປນ ແຂວງສະຫວັນນະເຂດເຮົາພີ່ນ້ອງເນາະ. ເປັນໝູ່ບ້ານທີ່ວ່າໜ້າສົນໃຈ. ເອົາ ຖ້າວ່າໃຜຢາກມາຫຼິ້ນມາທ່ຽວກໍມາໄດ້ພີ່ນ້ອງ ແຕ່ວ່າຕ້ອງໄດ້ຂໍອະນຸຍາດທາງບ້ານເພິ່ນກ່ອນເນາະ ກ່ອນທີ່ຈະຂຶ້ນມາເນາະ. ເອົາ EP ນີ້ກໍຊິມີປະມານນີ້ພີ່ນ້ອງ ທີ່ວ່າບ່າວໂນດໄດ້ພາພໍ່ແມ່ພີ່ນ້ອງມາເບິ່ງວິຖີຊີວິດໄທບ້ານເຂົາເຈົ້າ. ນີ້ກໍຄືຊ່ວງເວລາປະມານ 2 ໂມງ ຫຼືວ່າ 14 ນາລິກາພີ່ນ້ອງ. ອາກາດຢູ່ນີ້ນີ້ຈະບໍ່ມີແດດເລີຍ ຈະມືດຄຶ້ມແບບຊີ້ເນາະ ມືດຄຶ້ມຄືຝົນຕົກ ເພາະວ່າບ້ານເພິ່ນນີ້ໃກ້ຄຽງກັບຊາຍແດນລາວຫວຽດນາມນັ້ນເອງພີ່ນ້ອງ. ເອົາ EP ນີ້ກໍຊິຈົບພຽງເທົ່ານີ້ພີ່ນ້ອງ. ຕ້ອງຂໍຂອບມົກຂອບໃຈໝົດສູ່ຜູ້ສູ່ຄົນທີ່ເຂົ້າມາຕິດຕາມ ແລະ ຮັບຊົມເດີພີ່ນ້ອງ. ບາຍບາຍ ເຈີກັນ EP ໜ້າພີ່ນ້ອງເອີຍ. ຕິດຕາມ ແລະ ຮັບຊົມໄປນຳກັນ.